ຄະນະສະເພາະກິດໄດ້ແກ້ໄຂບັນຫາການຊື້ຂາຍເຫຼັກເສດ ຂັ້ນນະຄອນຫຼວງວຽງຈັນ ແລະ ກໍຂັ້ນເມືອງໄຊເສດຖາຂຶ້ນ, ໄດ້ຮ່ວມກັນຈັດກອງປະຊຸມປຶກສາຫາລືກ່ຽວກັບການແກ້ໄຂການຊື້ຂາຍໂລຫະເຫຼັກເສດ. ກອງປະຊຸມໄດ້ຈັດຂຶ້ນໃນວັນທີ 28 ມີນາ 2025 ທີ່ປົກຄອງເມືອງໄຊເສດຖາ, ໂດຍການເປັນປະທານຮ່ວມຂອງທ່ານນາງ ວັນມະນີ ພິມມະສານ ຫົວໜ້າພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ, ທ່ານນາງ ວິໄລວອນ ຈັນທະລາຕີ ເຈົ້າເມືອງໄຊເສດຖາ, ມີບັນດາທ່ານໃນຄະນະສະເພາະກິດແກ້ໄຂບັນຫາການຊື້ຂາຍໂລຫະເສດຂັ້ນນະຄອນຫຼວງ ແລະ ຂັ້ນເມືອງເຂົ້າຮ່ວມ. ໃນກອງປະຊຸມ, ທ່ານ ພົງສະຫວັນ ດອນພູຫຼວງ ຫົວໜ້າຫ້ອງການອຸດສາຫະກຳ ແລະ ການຄ້າເມືອງໄຊເສດຖາ ກໍໄດ້ຕາງໜ້າລາຍງານມາຍັງທ່ານປະທານ ແລະ ບັນດາທ່ານທີ່ເຂົ້າຮ່ວມກອງປະຊຸມຊາບ ກ່ຽວກັບການຈັດຕັ້ງປະຕິບັດກ່ຽວກັບການແກ້ໄຂບັນຫາຊື້ຂາຍໂລຫະເສດຢູ່ເມືອງໄຊເສດຖາໃນໄລຍະຜ່ານມາ, ໄດ້ເອົາໃຈໃສ່ໃນການປະສານສົມທົບກັບບັນດາຂະແໜງການທີ່ກ່ຽວຂ້ອງຂັ້ນເມືອງ ແລະ ອຳນາດການປົກຄອງບ້ານ ໃນການລົງຕິດຕາມກວດກາບັນດາຮ້ານຊື້ຂາຍໂລຫະເສດພາຍໃນເມືອງໃຫ້ເຄື່ອນໄຫວຖືກຕ້ອງ ແລະ ສອດຄ່ອງຕາມກົດໝາຍ ແລະ ນິຕິກຳຂອງຂັ້ນເທິງວາງອອກ. ສຳລັບການຈັດຕັ້ງປະຕິບັດໃນປີ 2023 ພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ກໍໄດ້ອອກແຈ້ງການສະບັບເລກທີ 1180/ພອຄ .ນວ .ຄພນ ລົງວັນທີ 3 ສິງຫາ 2023 ກ່ຽວກັບການກວດກາຄືນ ແລະ ແຈ້ງໂຈະການເຄື່ອນໄຫວຫົວໜ່ວຍທຸລະກິດຊື້ຂາຍເຫຼັກເສດ ທີ່ເຄື່ອນໄຫວບໍ່ໄດ້ຮັບອະນຸຍາດຢູ່ນະຄອນຫຼວງ. ຕໍ່ກັບການຈັດຕັ້ງປະຕິບັດເນື້ອໃນແຈ້ງການດັ່ງກ່າວ ແລະ ໄດ້ຈັດຕັ້ງຜັນຂະຫຍາຍ ໂດຍໄດ້ຈັດກອງປະຊຸມເພື່ອຄົ້ນຄວ້າປຶກສາຫາລືຮ່ວມກັບພາກສ່ວນທີ່ກ່ຽວຂ້ອງຂັ້ນເມືອງປະກອບມີ ຫ້ອງວ່າການເມືອງ, ປກສ ເມືອງ, ຫ້ອງການແຮງງານເມືອງ. ຈາກນັ້ນ, ຫ້ອງການອຸດສາຫະກຳ ແລະ ການຄ້າເມືອງໄຊເສດຖາ ກໍໄດ້ອອກແຈ້ງການສະບັບເລກທີ 316/ຫອຄ .ມສທ ລົງວັນທີ 24 ສິງຫາ 2023 ກ່ຽວກັບການດຳເນີນທຸລະກິດຮ້ານຊື້ຂາຍໂລຫະເສດທີ່ບໍ່ແຈ້ງຂຶ້ນທະບຽນວິສາຫະກິດ ແລະ ບໍ່ໄດ້ຮັບອະນຸຍາດຈາກພາກສ່ວນທີ່ກ່ຽວຂ້ອງ ແມ່ນໃຫ້ຢຸດເຊົາດຳເນີນທຸລະກິດດັ່ງກ່າວ. ຈາກນັ້ນກໍໄດ້ປະສານສົມທົບກັບພາກສ່ວນທີ່ກ່ຽວຂ້ອງຂັ້ນເມືອງ ແລະ ບ້ານ ເພື່ອນຳເອົາແຈ້ງການຂອງພະແນກ ແລະ ເມືອງ ເພື່ອລົງໄປແຈ້ງໃຫ້ຜູ້ປະກອບການໄດ້ຮັບຊາບ ແລະ ໄດ້ເຮັດບົດບັນທຶກທີ່ຮ້ານເຄື່ອນໄຫວບໍ່ຖືກຕ້ອງໃຫ້ຢຸດເຊົາກິດຈະການ. ໂດຍຜ່ານການລົງຕິດຕາມກວດກາໃນເວລານັ້ນ, ເຫັນວ່າຜູ້ປະກອບການແມ່ນຍັງມີການເຄື່ອນໄຫວ ເປີດຊື້ຂາຍໂລຫະເສດເປັນປົກກະຕິຢູ່, ເຊິ່ງຜູ້ປະກອບການມີຄົນລາວ, ຄົນຕ່າງດ້າວ ແລະ ຄົນຕ່າງປະເທດ ສັນຊາດຫວຽດນາມ ແລະ ຍັງພົບເຫັນຄົນຕ່າງດ້າວ ແລະ ຄົນຕ່າງປະເທດທີ່ເຄື່ອນໄຫວບໍ່ຖືກຕ້ອງ ໄປພົວພັນຂໍແຈ້ງຂຶ້ນທະບຽນວິສາຫະກິດ, ໂດຍຂໍສ້າງຕັ້ງໃນຮູບແບບວິສາຫະກິດເປັນບໍລິສັດ ແລະ ຂໍດັດແກ້ປ່ຽນແປງເນື້ອໃນວິສາຫະກິດ, ຂໍເພີ່ມທຶນ, ເພີ່ມກິດຈະການ, ພັດທະນາຂອງເກົ່າ, ໂຮງງານໜີບເຈ້ຍ, ໂຮງງານອັດກະປ໋ອງ ເພື່ອຈຳໜ່າຍພາຍໃນ ແລະ ສົ່ງອອກຕ່າງປະເທດ, ແຕ່ເນື້ອແທ້ແມ່ນຊື້ຂາຍໂລຫະເສດ, ເຄື່ອງເສດ. ໂດຍຜ່ານການລົງເກັບກຳ ສາມາດສັງລວມຮ້ານຊື້ຂາຍໂລຫະເສດພາຍໃນເມືອງໄຊເສດຖາ ມີທັງໝົດ 43 ຮ້ານ. ເຄື່ອນໄຫວມີທະບຽນ 24 ຮ້ານ, ບໍ່ມີທະບຽນວິສາຫະກິດ 19 ຮ້ານ. ໃນປີ 2024 ພາຍຫຼັງໄດ້ຮັບຄຳສັ່ງຂອງທ່ານເຈົ້າຄອງນະຄອນຫຼວງວຽງຈັນ ສະບັບເລກທີ 14/ຈນວ ລົງວັນທີ 24 ກໍລະກົດ 2024 ວ່າດ້ວຍການເພີ່ມທະວີການຄຸ້ມຄອງ ແລະ ມາດຕະການແກ້ໄຂບັນຫາການຊື້ຂາຍໂລຫະເສດຢູ່ນະຄອນຫຼວງວຽງຈັນ, ແຈ້ງການຂອງພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ກ່ຽວກັບການໃຫ້ປິດຊົ່ວຄາວກິດຈະການຊື້ຂາຍໂລຫະເສດຢູ່ນະຄອນຫຼວງວຽງຈັນ ສະບັບເລກທີ 1290/ພອຄ .ນວ ລົງວັນທີ 6 ສິງຫາ 2024. ຕໍ່ກັບການຈັດຕັ້ງປະຕິບັດສອງນິຕິກຳດັ່ງກ່າວ, ຫ້ອງການອຸດສາຫະກຳ ແລະ ການຄ້າເມືອງໄຊເສດຖາ ໄດ້ປະສານສົມທົບກັບ ປກສ ນະຄອນຫຼວງວຽງຈັນ, ປກສ ເມືອງ, ປກສ ກຸ່ມ ແລະ ນາຍບ້ານທີ່ຮ້ານເຫຼັກເສດຕັ້ງຢູ່, ໂດຍໄດ້ນຳເອົາເນື້ອໃນແຈ້ງການສອງສະບັບ ລົງໄປເຮັດບົດບັນທຶກກັບເຈົ້າຂອງຮ້ານຊື້ຂາຍໂລຫະເສດພາຍໃນເມືອງເພື່ອປິດຊົ່ວຄາວ. ໃນໄລຍະດຳເນີນຈັດກອງປະຊຸມສຸດຍອດອາຊຽນ ທີ່ ສປປ ລາວ ໄດ້ຮັບກຽດເປັນເຈົ້າພາບ, ເຊິ່ງຮອດວັນທີ 30 ກັນຍາ 2024 ແມ່ນໄດ້ສຳເລັດການເຮັດບົດບັນທຶກທັງໝົດ 51 ຮ້ານ ໃນຈຳນວນ 20 ບ້ານ. ໃນໂອກາດດັ່ງກ່າວ, ທ່ານນາງ ວັນມະນີ ພິມມະສານ ໄດ້ມີຄຳເຫັນວ່າ, ໃນນາມຫົວໜ້າຈຸທີ 1 ຮັບຜິດຊອບສາມເມືອງຄື ເມືອງຈັນທະບູລີ, ເມືອງໄຊເສດຖາ, ເມືອງໄຊທານີ ສະແດງຄວາມຊົມເຊີຍມາຍັງທ່ານເຈົ້າເມືອງ ແລະ ຄະນະສະເພາະກິດເມືອງທີ່ໄດ້ກະກຽມ ແລະ ຕ້ອນຮັບທີມງານສະເພາະກິດຂອງນະຄອນຫຼວງໃນຄັ້ງນີ້. ພວກເຮົາຈະມາປຶກສາຫາລືການແກ້ໄຂບັນຫາຊື້ຂາຍໂລຫະເສດຢູ່ພາຍໃນເມືອງໄຊເສດຖາ. ແລະ ພາຍຫຼັງໄດ້ຮັບຟັງລາຍງານຄວາມຄືບໜ້າການຈັດຕັ້ງປະຕິບັດແລ້ວ, ກໍຈະເປີດເວທີໃຫ້ຄະນະສະເພາະກິດມີການປຶກສາຫາລື, ແລກປ່ຽນບົດຮຽນເຊິ່ງກັນແລະກັນ ເພື່ອເປັນເອກະພາບໃນການຈັດຕັ້ງປະຕິບັດ, ໂດຍສະເພາະວິທີການ ແລະ ມາດຕະການ ເພື່ອເປັນຕົວແບບໃຫ້ແກ່ເມືອງອື່ນໆ. ສະນັ້ນ, ກອງປະຊຸມໃນຄັ້ງນີ້, ບັນດາທ່ານຜູ້ເຂົ້າຮ່ວມກໍໃຫ້ເອົາໃຈໃສ່ໃນການປະກອບຄຳເຫັນ ເພື່ອຊ່ວຍໃຫ້ເມືອງນຳໄປຈັດຕັ້ງປະຕິບັດຖືກຕ້ອງ ແລະ ສອດຄ່ອງກັບກົດໝາຍ ແລະ ລະບຽບການ.